ເຄ ສະບາຍດີທຸກຄົນ ມາພົບກັນອີກເຊັ່ນເຄີຍເນາະ. ມື້ນີ້ຈະພາທຸກຄົນໄປຮຽນຕໍ່ຈາກຄຳສັບທີ 127 ເນາະ. ຄຳສັບທີ 127 改变 改变 ຄືປ່ຽນແປງ ການປ່ຽນແປງຫຍັງ. 手机改变了我们的生活 手机改变了我们的生活 ຄືໂທລະສັບເຮັດໃຫ້ຊີວິດຂອງພວກເຮົາມີການປ່ຽນແປງນະ ຄືຫຼິ້ນເກມ ຫຼິ້ນແມ່ນຫຍັງ ເປັນການຈ່າຍເງິນແມ່ນຫຍັງ ປ່ຽນແປງໝົດ ປ່ຽນແປງຫຼາຍເລີຍ. 乾杯 乾杯 ຄືເວລາກິນເບຍກິນແມ່ນຫຍັງ ໃຫ້ຕຳຈອກ ແລ້ວກໍໃຫ້ຍົກໝົດຈອກແມ່ນຫຍັງ. 乾杯 新年快乐 乾杯. 敢 敢 敢 ຄືຟ້າວ. 他为了赶上车，连饭都不吃了。他为了赶上车，连饭都不吃了。 ລາວຟ້າວຂຶ້ນລົດ ເຂົ້າກໍບໍ່ກິນຊ້ຳເນາະ ເຂົ້າກໍຍັງບໍ່ກິນຊ້ຳ. 敢 ຄຳນີ້ຄືຄຳນີ້ກັບຄຳເມື່ອກີ້ນີ້ ໂຕພິນຍິນ ໂຕພິນຍິນນີ້ເນາະ ມັນຈະອ່ານຄືກັນເລີຍ ອອກສຽງຄືກັນ ແຕ່ໂຕ漢字ມັນບໍ່ຄືກັນເນາະ. ຄືໂຕນີ້ມັນ ສອງໂຕນີ້ ໂຕ漢字ມັນຈະບໍ່ຄືກັນ ແລ້ວຄວາມໝາຍກໍບໍ່ຄືກັນ. ຄື 敢 ຄຳນີ້ຈະແປວ່າກ້າ ກ້າເຮັດ ກ້າເວົ້າ ກ້າແມ່ນຫຍັງ. ແລ້ວຄຳເມື່ອກີ້ຈະແປວ່າຟ້າວ ແບບດ່ວນໆຫັ້ນນະ. 我不敢一个人睡觉 我不敢一个人睡觉 ຄືຂ້ອຍບໍ່ກ້ານອນຄົນດຽວເນາະ. 感动 感动 ຕື່ນເຕັ້ນ ຫຼືວ່າເປັນດີໃຈແມ່ນຫຍັງເນາະ. 他收到你的礼物一定会很感动 他收到你的礼物一定会很感动 ຖ້າລາວໄດ້ຮັບຂອງຂວັນຂອງເຈົ້າ ແນ່ນອນເນາະ ຕ້ອງດີໃຈ. 感觉 感觉 ຄືຮູ້ສຶກ. 他对这件事没有什么强烈的感觉 他对这件事没有什么强烈的感觉 ຄືລາວບໍ່ມີຄວາມຮູ້ສຶກເຂັ້ມແຂງຫຍັງເລີຍເນາະ ຕໍ່ເລື່ອງນີ້ ຫຼືວ່າຕໍ່ບັນຫາອີ່ຫຍັງທີ່ລາວຈະເຮັດນະ. 感情 感情 ແປວ່າຄວາມຮັກ. 他们俩的感情很稳定，快要结婚了。他们俩的感情很稳定，快要结婚了。 ຄືຄວາມຮັກຂອງເຂົາສອງຄົນນັ້ນມັນດີຫຼາຍ ແລ້ວກໍໃກ້ຈະແຕ່ງງານກັນແລ້ວເນາະ. 感谢 感谢 ຄືຂອບໃຈ. 真的很感谢您送我这个生日礼物 ຄືຂອບໃຈຫຼາຍທີ່ສົ່ງຂອງຂວັນລາງວັນ ຂອງຂວັນວັນເກີດໃຫ້ເນາະ. ຂອບໃຈຫຼາຍທີ່ສົ່ງຂອງຂວັນວັນເກີດໃຫ້. 干 干 ຄືເຮັດ. 现在干什么活都不容易 现在干什么活都不容易 ຄືຈະເຮັດວຽກຫຍັງມັນກໍບໍ່ງ່າຍເນາະ ດຽວນີ້ເນາະ. 刚 刚 ຫາກໍ. 我刚起床，我们一起去吃早饭吧。我刚起床，我们一起去吃早饭吧。 ຂ້ອຍຫາກໍຕື່ນນອນ ເຮົາໄປກິນເຂົ້າເຊົ້ານຳກັນບໍ? 高速公路 高速公路 ຄືທາງດ່ວນ. 老挝这两年刚有高速公路 老挝这两年刚有高速公路 ຄືປະເທດລາວເຮົາ 2-3 ປີມານີ້ຫາກໍມີທາງດ່ວນ.胳膊 胳膊 ຄືແຂນ. 他的胳膊破了一点皮，他的胳膊破了一点皮。 ແຂນຂອງລາວລອກໜັງໜ້ອຍໜຶ່ງ. ຄືເຮັດຫຍັງຖືກວະ ມັນລອກໜັງ. 各 各 ຄືແຕ່ລະ. 各有各的优点，各有各的优点 ແຕ່ລະອັນມັນມີຈຸດພິເສດຂອງໃຜມັນເນາະ. 工资 工资 ແປວ່າເງິນເດືອນ. 我理想的工资是15000人民币。我理想的工资是15000人民币。 ຄືເງິນເດືອນທີ່ຂ້ອຍຕ້ອງການແມ່ນ 15000 ຢວນເນາະ 15000 ຢວນ. 公里 公里 ແປວ່າກິໂລແມັດ. 我家离火车站100多公里。我家离火车站100多公里 ຄືເຮືອນຂ້ອຍຫ່າງຈາກສະຖານີລົດໄຟ 100 ປາຍກິໂລແມັດ. 功夫 功夫 ຄືກັງຟູ. 我最近想学功夫，你有什么建议吗？我最近想学功夫，你有什么建议吗？ ຊ່ວງນີ້ຂ້ອຍຢາກຮຽນກັງຟູ ເຈົ້າມີບ່ອນແນະນຳໃຫ້ບໍ່? 购物 购物 ຄືຊື້ເຄື່ອງເນາະ. 在网上购物容易又方便。在网上购物容易又方便。 ຊື້ເຄື່ອງຢູ່ອອນລາຍມັນທັງງ່າຍແລະກໍສະດວກນະ. 够 够 ຄືພໍ. 咖啡帮你加两勺糖，够吗？咖啡帮你加两勺糖，够吗？ ຄືລາວຊ່ວຍເອົານ້ຳຕານໃສ່ສອງບ່ວງໃສ່ກາເຟຂອງລາວ ແລ້ວລາວຖາມວ່າ ຊ່ວຍເຕີມນ້ຳຕານໃສ່ສອງບ່ວງໃຫ້ເຈົ້າແລ້ວພໍບໍ່? 这么晚了。估计 估计 ແປວ່າອາດຈະ ຫຼືວ່າປະມານເນາະ. 这么晚了，估计他不会来了。这么晚了，估计他不会来了。 ເດິກປານນີ້ແລ້ວ ລາວອາດຈະບໍ່ມາແລ້ວ. 鼓励 鼓励 ຄືກຳລັງໃຈ. 爸爸妈妈的鼓励一直是我工作的动力。爸爸妈妈的鼓励一直是我工作的动力。 ກຳລັງໃຈຂອງພໍ່ແມ່ເປັນແຮງສົ່ງເສີມໃຫ້ຂ້ອຍມີກຳລັງໃຈເຮັດວຽກ. 故意 故意 ຄືຕັ້ງໃຈ ຕັ້ງໃຈເຮັດ. 他故意上班迟到。他故意上班迟到 ຄືລາວຕັ້ງໃຈມາຊ້າ ມາບໍ່ທັນວຽກເນາະ. 顾客 顾客 ແຂກ. 那家刚开的饭馆吸引了很多顾客。那家刚开的饭馆吸引了很多顾客。 ຮ້ານອາຫານທີ່ຫາກະເປີດໃໝ່ນັ້ນ ມັນດຶງດູດໄດ້ແຂກຫຼາຍຄົນເລີຍເນາະ. 挂 挂 ຄືເກາະ ຫຼືວ່າໄປແຂນໃສ່ບ່ອນໃດກໍ. 你想把货挂在哪里？你想把货挂在哪里？ ເຈົ້າຢາກເອົາຮູບໄປເກາະໃສ່ ເກາະໄວ້ຢູ່ໃສເນາະ? ເຈົ້າຢາກເອົາຮູບໄປເກາະໄວ້ຢູ່ໃສ? 关键 关键 ຄືຈຸດສຳຄັນ ຈຸດສຳຄັນ. 想要成功的关键在于你的决心和信心。想要成功的關鍵在於你的決心和信心。 ຈຸດສຳຄັນຂອງຄວາມສຳເລັດຄືການຕັດສິນໃຈ ແລະ ໝັ້ນໃຈໃນຕົນເອງ. 觀眾 觀眾 ຜູ້ຊົມ. 觀眾對這部電影的評價不太好。觀眾對這部電影的評價不太好 ຄືຜູ້ຊົມອອກຄວາມເຫັນບໍ່ຄ່ອຍດີປານໃດຕໍ່ໜັງເລື່ອງນີ້. 管理 管理 ຄືຮັບຜິດຊອບ ຫຼືວ່າການຄຸ້ມຄອງ ຄວບຄຸມອີ່ຫຍັງ. 他是管理學生宿舍的老師。他是管理學生宿舍的老師。 ອາຈານຄົນນີ້ລາວເປັນຜູ້ຮັບຜິດຊອບຫໍພັກນັກສຶກສາ ຫຼືວ່ານັກຮຽນ. ໂອເຄທຸກຄົນ, ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້.